ມາ ມາ ພີ່ນ້ອງ ທັກທາຍສະບາຍດີກັນຍາມຄ່ຳໆ ແລງໆ ມືດໆ ກຳລັງຈາກເວລາກະປະມານ 6 ໂມງກວ່າໆ ແລ້ວພີ່ນ້ອງເອີຍ. ມື້ນີ້ກໍລົງມາສີດຢາກາງຄ່ຳກາງຄືນ ສວນທຸລຽນເລັກ ພີ່ນ້ອງເອີຍ. ຫຼັງສວນນີ້ກະຫຼັງ 1000 ຕົ້ນ ພີ່ນ້ອງ 1000 ກວ່າຕົ້ນນີ້ລະ ຊິລຸຍກັນຍາມນີ້ລະນີ້ ພີ່ນ້ອງເອີຍ. ຕອນນີ້ລົມຍັງເຮັດໂວຍໂວຍ ລົມຊິແຮງໆ ເພາະກໍຕ້ອງລໍໃຫ້ຄ່ຳໃຫ້ມືດອີກນິດໆໜ້ອຍໆ ພີ່ນ້ອງເອີຍ. ນີ້ລະ ມາສີດຄົນດຽວ ມື້ນີ້ກະເວັນກະທຳງານສູ້ຊີວິດໄປ ພີ່ນ້ອງເອີຍ ທຳມາຫາກິນ ຢ້ານບໍ່ກຸ້ມອັນຄອບຄົງຄອບຄົວ ພີ່ນ້ອງເອີຍ. ເຮົາຕ້ອງດີ້ນລົນຫາເງິນຫາຄຳ ພີ່ນ້ອງເອີຍ. ນັ່ງຢູ່ຊື່ໆ ມັນກໍບໍ່ເປັນ ພີ່ນ້ອງ. ແຕ່ນີ້ຫາຈາກແຕ່ 6 ໂມງເຄິ່ງ ກໍປະມານຢູ່ 3 ທຸ່ມ 4 ທຸ່ມພຸ້ນແຫຼະ ພີ່ນ້ອງເອີຍ ກໍຈັ່ງຊິໄດ້ເລີກ ພີ່ນ້ອງເອີຍ. ນີ້ລະ ແຈ້ງວົງແຈ້ງເວັນກໍຂ້ອຍກໍບໍ່ມີເວລ່ຳເວລາຊິມາພົ່ນແຈ້ງເວັນ ພີ່ນ້ອງ. ລົມມັນແຮງ ຂ້ອຍກໍເລີຍຕ້ອງໃຊ້ເວລາພົ່ນຍາມກາງຄືນ ພີ່ນ້ອງເອີຍ. ມັນມືດຄ່ຳໆ ເຫັນຊ່ວງນີ້ທີ່ເຫັນກໍກົດໄລກົດແຊ ຂໍຝາກຄລິບເດີ ພີ່ນ້ອງເດີ. ຊ່ວງນີ້ກໍຄລິບງຽບຕິດແດງຫຸ່ງຢູ່ ພີ່ນ້ອງເອີຍ. ຂໍໂທດຂໍອະໄພນຳຫຼາຍໆ FC ທີ່ວ່າບໍ່ໄດ້ກົດຕິດຕາມ ມັນກົດຕິດຕາມບໍ່ໄດ້ ພີ່ນ້ອງເອີຍ. ເພື່ອນເຕັມແລ້ວ ຈັກເຮັດຈັ່ງໃດ. ຂໍຝາກກົດຕິດຕາມຜົມເດີຄັບເດີ. ຖ້າຜູ້ໃດກົດຕິດຕົງຕິດຕາມຜົມກໍຂອບຄຸນຫຼາຍໆ ແລ້ວກໍຂອບມົກຂອບໃຈຫຼາຍໆເນາະ ພີ່ນ້ອງເນາະ. ໃຫ້ຜົມເຮັດຄລິບ ມີກຳລັງມົກກຳລັງໃຈ ເຮັດຄົງເຮັດຄລິບ ພີ່ນ້ອງເອີຍ. ຄົງ FC ທຸກຜູ້ທຸກຄົນ ເລີກງານຍາມແລງຄ່ຳໆມືດໆ ເຮັດຫຍັງຢູ່ເນາະ? ພາກັນກິນເຂົ້າກິນນ້ຳໝົດແລ້ວບໍ່? ທາງໃຕ້ທາງເໜືອ ທາງໄທທາງລາວ ທາງຕ່າງປະເທດ ທາງໃດກໍແລ້ວແຕ່ເນາະ ພີ່ນ້ອງເນາະ. ຖ້າວ່າບໍ່ທັນກິນເຂົ້າກິນນ້ຳກໍຄອມເມັນມາໄດ້ ພີ່ນ້ອງເອີຍ. ຂ້ອຍນີ້ກໍກິນແລ້ວ ພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍ ກໍກິນ ມື້ນີ້ກໍຍ່າງປູຍ່າງປານີ້ແຫຼະ ພີ່ນ້ອງເອີຍ. ເຮັດຈັ່ງໃດ ທຳມາຫາກິນໄດ້ ແຈ້ງເວັນວິ່ງທຳງົງທຳງານ ກາງຄືນກໍມາສູ້ງານຕໍ່ ພີ່ນ້ອງ. ຊ່ວງນີ້ທີ່ເວົ້າຫຼາຍຢາຍຫ່າງສ່ຳນີ້ລະ ຮັກ FC ທຸກຜູ້ທຸກຄົນ.